ໃນຂະນະຕອນນີ້ເຮົາກໍໄດ້ສົ່ງເຈົ້າບ່າວເຈົ້າສາວເຂົ້າຫໍແລ້ວເດີ. ເຈົ້າບ່າວຢ່າເມົາກ່ອນກໍແລ້ວກັນເນາະ ມື້ນີ້ເນາະ. ພັກຫຼາຍມື້ແລ້ວເດ້ເນາະ. ແມ່ນບໍ່? ຫາວເປັນຫາວແລ້ວເນາະ. ຈັ່ງໃດກະ ເອົາ ຢ່າເມົາກ່ອນໄດ້ມື້ນີ້ໄດ໋. ມື້ແລງມາແລ້ວໄດ້ໄດ໋. ມາສົ່ງເຮືອນ. ມືຂວາປ້ອນໄຂ່ໜ່ວຍ ມືຊ້າຍປ້ອນໄຂ່ນາວ ເພິ່ນວ່າເນາະ. ມືຂວາປ້ອນໄຂ່ທ້າວເດ້ເນາະ ມືຊ້າຍປ້ອນໄຂ່ນາວເດ້ເນາະ ຕາມຕຳລາເພິ່ນວ່າ. ປ້ອນໄຂ່ແລ້ວ. ຄວາມໝາຍນັ້ນ ຮູ້ບໍ່ຄວາມໝາຍຕົວນີ້? ພໍເຂົ້າໃຈຢູ່ ເນາະ. ຍາກ ໜັກ ເບົາ ເຄັມ ຫວານ ສົ້ມ ໃຫ້ກິນນຳກັນ. ໄປ ຕຳລາມັນເນາະ. ສະຫຼຸບກໍຄືໜັກໃສ່ກັນຫາບ ຍາກໃສ່ກັນດຶງຫັ້ນແຫຼະ. ສະຫຼຸບແລ້ວ. ທີ່ຖ່າຍຮູບເດີ ໜຶ່ງເດີ ໃນເຮືອນຫໍ ມີຜູ້ສາວຜູ້ຊາຍເພິ່ນເຂົ້າມາສະແດງຄວາມຍິນດີນຳເນາະ. ພວກເລີຍນະ ຕອນນີ້ກຳລັງນັ່ງກິນເຂົ້າກິນນ້ຳເນາະ ຈິບເບຍເຢັນໄປນຳ. ເອົາ ຂອບອົກຂອບໃຈນຳເຈົ້າຂອງເງິນທິບແດ່ເດີ. ນັກຮ້ອງບ່າວເດ້ນີ້ ລາຍຊື່ລຳວົງສາມັກຄີຢູ່ເນາະ ນັກຮ້ອງບ່າວ ລຳວົງສາມັກຄີເນາະ. ເອົາ ໄດ້ເວລານາທີເນາະ ຈະມອບໜ້າທີ່ໃຫ້ທາງໂຄສົກເຈົ້າພາບມາປະກາດເນາະ. ເປັນສິລິມງຄຸນປະກາດຫຍັງ ຜູ້ບາງຄົນເຂົ້າມາເດ້ ຍັງຊິມີປະກາດ ຍັງມີໂຄສົກເຈົ້າພາບ ກ່າວຄຳປາໄສໃນງານນີ້ເນາະ. ກ່ອນອື່ນກະທາງໂຄສົກປະຈຳທີມງານ ໂອຄຳມິວສິກຊາວ ຂໍຖືເປັນກຽດຮຽນເຊີນເນາະ ທາງຍາອ້າຍໃຫຍ່ໂຄສົກເຈົ້າພາບ ທາງຍາອ້າຍແຊວເນາະ ເປັນກຽດຮຽນເຊີນກັນແລ້ວກັນເນາະ. ມີຫຍັງກະມາປະຊາສຳພັນກັບທາງນີ້ ທາງໂຄສົກແລ້ວກະຊິໄດ້ມອບໄມໃຫ້ເພິ່ນ ມີຫຍັງກະໃຫ້ເພິ່ນວ່າຈາທີ່ຈ້ອຍ ເປັນບັນຍາກາດ ເພິ່ນເປັນກັນເອງໂລດ ເພາະວ່າເຈົ້າພາບເນາະ. ອາດຈະໜ້ອຍປະຕິບັດຕິດຕາມໂຄສົກງານໄປກໍບໍ່ຖືກ ເພາະວ່າກັນເປັນຈັ່ງໃດເນາະ ຈັ່ງວ່າມອບໃຫ້ທາງອ້າຍແຊວມາໂລດ. ນີ້ເພິ່ນບໍ່ວ່າກັນໄດ້ອີກກໍໄດ້ ເປັນກັນເອງກັນເອງ ເອົາເປັນກຽດຮຽນເຊີນກັນແລ້ວກັນ. ສະບາຍດີ. 1 ນາທີ. ຟິວຂະຫຍັນເດ້ ຟິວນີ້ວະ ເລື່ອງອີ່ຫຼີສາຍນີ້.